ສະບາຍດີເນາະ. ມື້ນີ້ກໍຊິມາຣີວິວເວັບລົງທຶນເນາະ. ໄອ້ລົງທຶນຂັ້ນຕ່ຳກໍຄື 70,000 ຊາໂຕຊິເນາະ, ກໍປະມານ 10 ໂດລາ ປະມານນີ້. ມາລົງທຶນເນາະ, ລົງທຶນໂຕນີ້ສະໝັກ ແລ້ວກະມີກຳລັງຂຸດໃຫ້ 700 ກິກະເຮັດເນາະ. ເຮົາລົງໄປກໍຊິໄດ້ຢູ່ປະມານ ເຮົາກໍລົງ 70,000 ໄດ໋ ກໍໄດ້ຢູ່ປະມານ 1,700 ກິກະເຮັດ. ອັນແລ້ວແຕ່ຜູ້ຊິນັ້ນ ລົງທຶນເປັນບິດຄອຍເນາະ. ໂຕນີ້ ອັນນີ້ກໍຄົບຍອດຖອນແລ້ວເນາະ, ຍອດຖອນຂັ້ນຕ່ຳເພິ່ນຄື 10,000 ຊາໂຕຊິ. ເຮົາກໍຊິມາຖອນນຳກັນເລີຍເນາະ ວ່າເວັບນີ້ມັນຈ່າຍແທ້ບໍ່ນະ. ເຮົາກໍລົງທຶນມື້ເຊົ້ານີ້ເນາະ, ແຕ່ວ່າຂ້ອຍຂຸດຟຣີມານີ້ກໍໄດ້ປະມານ 3 ມື້ ກໍລົງໃສ່ ແລ້ວກໍພໍດີມັນຄົບຍອດຖອນ ແລ້ວຂ້ອຍກໍຊິຖອນເລີຍ. ເຮົາມາຖອນເງິນ ຖອນເງິນສຳລັບຄົນລາວເນາະ ທີ່ວ່າຮຽນສ້າງລາຍໄດ້ເນາະ. ໃຜສົນໃຈກໍສາມາດສຶກສາໄດ້ເນາະ ແລ້ວກໍສາມາດຖາມໄດ້. ອັນນີ້ກໍຫາສຶກສາກ່ຽວກັບໂຕບິດຄອຍນີ້ເນາະ ມາໄດ້ປະມານ 1 ປີແລ້ວນະ, 1 ປີເຕັມໆເນາະ ສຶກສາແລ້ວກໍລົງທຶນ ມີໄດ້ມີເສຍແດ່ນະ, ບາງເທື່ອກໍໄດ້ ບາງເທື່ອກໍເສຍ ເພາະວ່າມັນກໍເປັນບົດຮຽນຂອງເຮົາເນາະ. ເພາະວ່າບ້ານເຮົາກໍຍັງບໍ່ຮູ້ຈັກ ນ້ອຍຄົນທີ່ຊິຮູ້ວ່າບິດຄອຍມັນແມ່ນພິສັງເນາະ. ເຮົາມາຖອນເງິນເລີຍເນາະ, ມາທີ່ວິດດຣໍ ຖອນຂັ້ນຕ່ຳ 10,000 ຊາໂຕຊິ ເຮົາກໍໃສ່ເລີຍ 0.00001. ມາໃໝ່ 0.24245 ເຮົາຄອນເຟີມ ຕິກໃສ່ເນາະ ທີ່ຢູ່ກະເປົາເຮົາເນາະ, ເຮົາກໍຖອນເລີຍ ຄອນເຟີມ. ຍອດຫາຍວັບເຂົ້າເລີຍເນາະ, ຍອດຫາຍວັບເລີຍ. ນີ້ກໍຂຸດ ປ່ອຍມັນຂຸດໄປຕໍ່ອີກ ຮອດກຳນົດຖອນກໍມາຖອນອີກ. ມາແລ້ວ ຕອນນີ້ 5 ໂມງ 33 ນາທີ ຫຼັງຈາກເຮົາຖອນໄປວ່າມັນຊິໃຊ້ເວລາເທົ່າໃດເນາະ. ເຮົາຂໍຕັດຄລິບ ເຮົາຂໍຢຸດຄລິບໄວ້ສ່ຳນີ້ເນາະ, ເວລາເງິນເຂົ້າຈັ່ງຊິມາຕໍ່ອີກເທື່ອໜຶ່ງເນາະ. ເອົ້າ ສະບາຍດີເນາະ, ມື້ກີ້ນີ້ຖອນໄປ 17 ໂມງ 33 ເນາະ, 17 ໂມງ 34 ເນາະ, ບິດຄອຍຈໍ່ເຂົ້າລຽບຮ້ອຍເນາະ, ມາຂຶ້ນວ່າແພນດິງ ຂຶ້ນວ່າແພນດິງ ສ່ຳນີ້ກໍຖືວ່າເຂົ້າລຽບຮ້ອຍແລ້ວເນາະ. ຂໍ ອັນນັ້ນ ເວັບນີ້ຈ່າຍແທ້ເນາະ, ຈ່າຍແທ້ ແຕ່ຕ້ອງລົງທຶນເນາະ. ຖອນ 0.0001 ເຂົ້າແທ້ໂຕນີ້. ຂໍຂອບໃຈ, ໃຜສົນໃຈກໍສະໝັກໄດ້ລິງຢູ່ລຸ່ມຄລິບວິດີໂອເນາະ, ແລ້ວກໍສາມາດທັກມາສອບຖາມໄດ້ວ່າເຮັດແນວໃດ ລົງທຶນແນວໃດ ແລ້ວກໍພ້ອມໃຫ້ຄຳປຶກສາເນາະ ສຳລັບຄົນລາວ ຫຼືວ່າຢາກສົນໃຈສຶກສາກ່ຽວກັບບິດຄອຍ. ແລ້ວກໍຍັງມີເວັບຟຣີຫຼາຍໆເວັບເນາະ, ສາມາດທັກເຂົ້າມາສອບຖາມໄດ້ເນາະ. ດຽວຊິປະໄອ້ເຟສບຸກໄວ້ໃຫ້ເນາະ ຢູ່ກ້ອງວິດີໂອນັ້ນເນາະ. ເອົາ ຂໍຂອບໃຈ.